ສະບາຍດີທ່ານຜູ້ຊົມທຸກທ່ານເນາະ, ມື້ນີ້ພົບກັບຂ້າພະເຈົ້າ ກໍລະການພະຍາບານອີກເຊັ່ນເກົ່າເຊັ່ນເຄີຍເນາະ. ຕອນນີ້ຖືວ່າເຂົ້າສູ່ບັນຍາກາດຂອງການທ່ອງທ່ຽວພັດທະຍາ ນຳທີມໂດຍບໍລິສັດພາສໂກລາວ ທີ່ວ່າເດີນທາງມາຫຼາຍທ່ານເນາະ. ມື້ນີ້ເຮົາຊິມາສຳພາດເນາະ ຄະນະນຳທີ່ວ່າເພິ່ນນຳພາລົດບັສສອງເນາະ ເພິ່ນໄດ້ມີຄວາມປະທັບໃຈຫຍັງແດ່ທີ່ວ່າມາທ່ຽວຄັ້ງນີ້. ສະບາຍດີອາຈານ. ເຈົ້າ ສະບາຍດີເນາະ. ນຳຊື່ອາຈານ. ພົບກັບຂ້າພະເຈົ້າເນາະ ບິວ ພົມມະໂນໄທເນາະ. ມື້ນີ້ເຮົາຖືວ່າເປັນການນຳທ່ຽວມື້ສຸດທ້າຍເນາະ ຖືວ່າເປັນຈາກທຣິບແລກຂອງປີ 2026 ເຮົາຖືວ່າບໍລິສັດພາສໂກເຮົານຳທ່ຽວທີມງານທ່ຽວພັດທະຍາເນາະ. ເຮົາມາຄັ້ງນີ້ສາມບັສ ຖືວ່າເຮົາມາ 100 ກວ່າທ່ານ 144 ທ່ານເນາະ. ໂອ້ ຖືວ່າມາຫຼາຍເນາະ. ເຈົ້າ ແມ່ນແຫຼະ. ເຮົາກໍໄປທ່ຽວຫຼາຍໆບ່ອນ ຫຼາຍໆທີ່ເນາະ. ທີ່ວ່າເຮົາມາມື້ແລກເນາະ. ເຈົ້າ ມື້ແລກທີ່ວ່າເຮົາໄປກໍແມ່ນຢູ່ທີ່ບ້ານຂອງເສດຖີເນາະ ວ່າເພິ່ນເອີ້ນວ່າບ້ານສຸຂາວະດີເນາະ ເປັນບ່ອນທີ່ວ່າເພິ່ນໄປຖ່າຍທຳລະຄອນອີ່ຫຍັງຕ່າງໆຢູ່ຫັ້ນເນາະ ເປັນບ້ານຫຼັງໃຫຍ່ທີ່ສຸດໃນປະເທດໄທກໍວ່າໄດ້ເນາະ. ເຂົ້າໄປຫັ້ນຖືວ່າມີເບິດທຸກຢ່າງເລີຍເນາະ. ແລ້ວກໍມື້ທີສອງມາ ເຮົາຈະໄປທ່ຽວກັນຢູ່ທີ່ເຂົາສີຈັນເນາະ. ອອກຈາກເຂົາສີຈັນແລ້ວ ເຮົາກໍກັບມາທ່ຽວຢູ່ທະເລ ຮອດຫາດຈອມທຽນເຮົາ ຫຼືວ່າຈອມທຽນບີຊຕອນນີ້. ຄືວ່າບໍລິສັດເຮົານີ້ພາທ່ຽວຕະຫຼອດແມ່ນບໍ່? ເຈົ້າ ພາທ່ຽວ. ບໍລິສັດເຮົາຈະມີກິດຈະກຳພາສະມາຊິກທຸກໆທ່ານນຳທ່ຽວທຸກໆ 3 ຫາ 6 ເດືອນ ເຮົາຈະມີກິດຈະກຳນຳທ່ຽວແບບນີ້ຕະຫຼອດເນາະ. ເພາະວ່ານະໂຍບາຍຂອງບໍລິສັດເຮົາກໍຄືພາສະມາຊິກທ່ອງທ່ຽວເນາະ ບໍ່ວ່າຈະເປັນພາຍໃນ ຫຼື ຕ່າງປະເທດ ກໍຄືເດືອນໜຶ່ງເຮົາກໍໄດ້ມາທ່ອງທ່ຽວແລ້ວເນາະ. ແລ້ວກໍຍັງມີເດືອນທີສອງ ເຮົາຈະໄປທ່ອງທ່ຽວກັນຢູ່ທີ່ຊຽງໃໝ່ ຊຽງລາຍ. ກໍໄປເກືອບທຸກເດືອນເນາະ. ເຈົ້າ ແລ້ວກໍເດືອນສາມ ເຮົາກໍຈະກັບມາທ່ອງທ່ຽວຢູ່ທີ່ກຸງເທບ ກໍຄືລ່ອງເຮືອແພເຈົ້າພະຍາ. ໂອ້ ແປວ່າຍິ່ງຊິອະລັງການຂຶ້ນກວ່າເກົ່າເນາະ. ເຈົ້າ ຍິ່ງທ່ຽວທຸກຄັ້ງຈະໃຫຍ່ຂຶ້ນຕະຫຼອດວ່າຊັ້ນຊະເນາະ ບໍ່ມີຄຳວ່ານ້ອຍລົງ ຈະມີແບບອະລັງການຂຶ້ນຕະຫຼອດ. ໂດຍອາຈານເນາະ ສຳລັບສົ່ງທ້າຍຢາກໃຫ້ອາຈານຝາກເນາະ ສຳລັບຜູ້ໃດຢາກມາທ່ຽວຄືເຮົາແບບພີ່ພວກເຮົາເນາະ. ເຈົ້າ ສຸດທ້າຍເນາະ ຂ້າພະເຈົ້າຂໍຝາກເນາະ ແລະ ຂ້າພະເຈົ້າແນະນຳຕົວແທນຂອງບໍລິສັດເນາະ ກໍມັນກໍບໍ່ເປັນເລື່ອງຍາກເນາະ ທີ່ວ່າທຸກທ່ານຈະມາທ່ຽວນຳກັນເນາະ ພຽງແຕ່ເຮົາຊື້ສິນຄ້າຂອງບໍລິສັດເນາະ ຊື້ປຸ໋ຍເນາະ ເພາະວ່າສ່ວນໃຫຍ່ປະຊາຊົນເຮົານຳໃຊ້ປຸ໋ຍຢູ່ແລ້ວເນາະ ເຮົາບໍ່ໄດ້ນຳໃຊ້ກໍມີຍາດຕິພີ່ນ້ອງເຮົານຳໃຊ້ເນາະ ພຽງແຕ່ເຮົາຊື້ປຸ໋ຍ 3 ຕັນເນາະ 3 ຕັນ ເຮົາກໍໄດ້ມາທ່ຽວເນາະ ທ່ຽວກັບບໍລິສັດຟຣີເລີຍເນາະ. ໂອເຄ ຂອບໃຈ ຂອບໃຈຫຼາຍ.